ທ່ານຜູ້ຊົມ ຖືວ່າ EP ນີ້ກໍເປັນ EP ອອກຈາກໝູ່ບ້ານພີ່ນ້ອງເຜົ່າຕົງເຫຼືອງເນາະ. ກໍຄລິບນີ້ກໍຊິໄດ້ຂີ່ລົດຍິງຍາວກັນໄປຮອດໄຊຍະບູລີພຸ້ນແຫຼະເນາະ. ຊິຖ່າຍທອດວິຖີຊີວິດກາງທາງໃຫ້ທຸກຄົນໄດ້ເຫັນ. ບ່າວແກ້ວກໍຊິເດີນທາງໄປລະ ເປັນ EP ພິເສດສຳລັບການເດີນທາງ. ຈະໄດ້ກໍຊິໄດ້ຖ່າຍໃຫ້ທຸກຄົນເຫັນນັ້ນເນາະ. ໄປ ໄປນຳກັນທຸກຄົນ. ໂອ້ຍ ເອົາ ປາດເຂົ້າແຜນກ່ອນ. ມາຊຸດນີ້ກໍບໍ່ລອດບໍ່ຢູ່ຊ້ຳເນາະ ໜ້າຜິດຫວັງ. ແຕ່ບຸນຫຼອດຢູ່ຍັງແຂນກໍພໍໄດ້ເຫັນຄົນມາຫາຄູ່ບຸນຫຼອດໜ້ອຍ. ນີ້ບໍ່ເຫັນ ໄປປ່າປະ ລົດຕິດລັອກ. ປ່ຽນເຄື່ອງດີໆກ່ອນ. ໄປ ໄປກັນຕໍ່. ມີສວນໝາກໂມຮ້າງເກົ່າເຂົາເຈົ້ານີ້. ອັນນີ້ໝາກໂມຫຼາຍຫວາ ດຽວນີ້ເຂົາເກັບໝົດແລ້ວນີ້ ເຫຼືອແຕ່ເສດຜ້າຢາງເກົ່າ. ຈະຂຶ້ນເບຣກ. ອອກຈາກນີ້ໄປກໍບໍ່ດົນດອກເນາະ ອອກຈາກຮອດທາງໃຫຍ່ນີ້ກໍ 4-5 ນາທີປານນັ້ນແຫຼະ. ໂອ້ ບັນຍາກາດເລີ່ມທ້ອງຟ້າແຈ່ມໃສແລ້ວ. ເຮັດອັນນີ້ ເອົາມັນກະບຸກກະບັກ. ຝົນຕົກແນ່ ວ່າຕົວນີ້ມັນຖ້ວມເດ້ ມັນລົ້ນຕາຝັ່ງມາ. ທາງຫີນຫຼາຍ ທາງ ຄືວ່າແນວທາງມັນຊິງ ຊິງເປັນແບບນີ້ໝົດເລີຍ. ທຸລັກທຸເລ. ຂໍກິນນ້ຳໜ້ອຍ ຮ້ອນ ກິນນ້ຳໜ້ອຍ. ໂອ້ ຍ່ລະ ມັນຈະຫຼົ່ນໄດ້ທຸກອຳນີ້ນະ ກິນຊ້ຳກັນໄດ້ ເສຍດາຍມັນເນາະ ໜ້ອຍໜຶ່ງ. ໄປ ເຊີນບັນດາທ່ຽວຊົມເຜົ່າຕົງເຫຼືອງ ປະມານ 700 ແມັດ ໂອ້ 700 ແມັດ. ໄປກັນຕໍ່ບັດນີ້ ເປັນຍາວໆ ໄປຮອດໄຊຍະພຸ້ນແຫຼະ. ໃສ່ນ້ຳມັນ ໂອນໄດ້ບໍ່? ເຕັມຫ້າງເລີຍເນາະ ອອນໄລ. ໂອ້ ບໍ່ມີສັນຍານເລີຍ ຂໍໂທດເດີ ບໍ່ຕ້ອງໃສ່ນັ້ນລະ ເບິ່ງ ໃສ່ຕາມເງິນເອົາ ຈົດນີ້ເອົາເດີ 70 ເອົາໃສ່ 70 ເບິ່ງຊິບໍ່ມີສັນຍານຂຶ້ນເນາະ ສັນຍານ ຫຼັກ 5 ຫຼັກ 5 ກໍຫາຍໄປຢູ່ນີ້ ເນາະ ເອົາ ມັນຍັງຫາຍມື້ນີ້ນະ ຈ້ະ ເອີຍ ຕື່ນມາກໍຫາຍເລີຍ 70 ພັນບໍ່? ຢ້ານບໍ່ມີສັນຍານ ເບິ່ງກ່ອນ ບໍ່ມີແທ້ໆ ສັ່ງກໍເຕັມຖັງແນ່ເນາະ. ຂອບໃຈ 70 ພັນ 34 ພັນກີບ. ປະມານ 60 ບາດ ປາຍບາດ. ໄປກ່ອນນະທຸກຄົນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.